ມື້ນີ້ທາງເຮົາ ເຟສບຸກເພຈ 3R for Everyone ຈະມາແນະນຳວິທີແຍກຂີ້ເຫຍື້ອກັນ, ເຊິ່ງໄດ້ແບ່ງອອກເປັນສາມຮູບແບບຄື ແບບງ່າຍ, ແບບຂັ້ນປານກາງ ແລະ ແບບຂັ້ນສູງ. ການແຍກຂີ້ເຫຍື້ອແບບງ່າຍ ເຮົາຈະແບ່ງຂີ້ເຫຍື້ອອອກເປັນສອງປະເພດຄື ຂີ້ເຫຍື້ອອິນຊີ ແລະ ຂີ້ເຫຍື້ອອະອິນຊີ. ໜຶ່ງ, ຂີ້ເຫຍື້ອອິນຊີ ຫຼື ຂີ້ເຫຍື້ອປຽກ ເປັນຂີ້ເຫຍື້ອທີ່ຍ່ອຍສະຫຼາຍໄດ້ງ່າຍ, ສາມາດນຳມາໝັກເປັນປຸຍໄດ້ ເຊັ່ນ ເສດອາຫານ, ເສດຜັກ, ເສດຜົນລະໄມ້, ເສດໃບໄມ້, ກິ່ງໄມ້, ມູນສັດ, ຊາກສັດ ເປັນຕົ້ນ. ສອງ, ຂີ້ເຫຍື້ອອະອິນຊີ ຫຼື ຂີ້ເຫຍື້ອແຫ້ງ ເປັນຂີ້ເຫຍື້ອທີ່ຍ່ອຍສະຫຼາຍໄດ້ຍາກ ແລະ ບໍ່ສາມາດຍ່ອຍສະຫຼາຍໄດ້ເລີຍ. ຂີ້ເຫຍື້ອປະເພດນີ້ເຮົາສາມາດນຳກັບມາໃຊ້ໃໝ່ໄດ້ ແລະ ຂາຍສົ່ງເພື່ອໄປແປຮູບເປັນຜະລິດຕະພັນ.